ສະຫວັດດີທ່ານຜູ້ຊົມ, ມື້ນີ້ເຮົາກໍຈະໄປເກີໝູໃຫ້ອາຫານໝູໃຫ້ອາຫານໄກ່ ພາທຸກຄົນຮັບຊົມຄລິບຂອງເຮົາເນາະ. ນີ້ກໍຄືຊາແລ້ງ ນີ້ກໍຄືເສັ້ນທາງ ເຮົາຈະໄປດູນຳກັນເວີຍ. ພໍແຕ່ມາຮອດບ່ອນເກີໝູ ເຮົາກໍຈະໄປເກີໝູນຳກັນທ່ານຜູ້ຊົມ. ໂຕນີ້ເຂົາໃຫ້ແລ້ວເນາະ 500,000 ແຕ່ວ່າຢາກໄດ້ລ້ານບາດ. ໃຜສົນໃຈລູກຄ້າລອຍ. ໂອ້ ບັກຄຳໃຫຍ່ ບັກຄຳໃຫຍ່ກໍຫິວແຮງແລ້ວເນາະ. ອັນນີ້ຄືບັກຄຳໃຫຍ່ເນາະ. ໂອ້ຍ ໂຕນີ້ຄວາມຍາວມັນ 4 ເຊາະ ໝູໂຕນີ້ ບໍ່ແມ່ນ ບໍ່ແພ້ບັກນີ້ເທ ບັກຄຳໃຫຍ່ ຫຳມັນສ່ຳຂານີ້ເນາະ. ອັນນີ້ກໍຄືອາຫານທີ່ເຮົາຈະໄປເກີໝູເນາະ. ໂອ້ໂຫ ນີ້ຄືຖົ່ວດາວເນາະ. ວັນນີ້ເຮົາຈະຕັກອາຫານກ່ອນເດີ ແປັບໜຶ່ງ. ບັກຄຳໃຫຍ່ນີ້ ໂອ້ ບໍ່ແມ່ນເທົ່າ 200 ໂລພຸ້ນບໍ? ໃຫຍ່ເທົ່າໃດເນາະ. ອັນນີ້ກໍຄືບັນຍາກາດຊ່ຳຄ່ຳເນາະ. ອັນນີ້ບັນຍາກາດຊ່ຳຄ່ຳ ພີ່ນ້ອງເອີຍ. ອັນນີ້ກໍຄືວິທະຍາໄລຂອງເຮົາຮຽນເນາະ. ວິທະຍາໄລໄດ໋ນີ້ນະ. ທ້ອງຟ້າຍາມແລງກໍປະມານນີ້ເນາະ, ກໍມີນົກບິນໄປບິນມາ ສວຍໆ. ໂອ້ ນີ້ຄືບັນຍາກາດຍາມແລງເນາະ. ອັນນີ້ເຮົາກໍຈະໄດ້ກັບຫ້ອງກັບຫໍແລ້ວເນາະ ບັດນີ້ເນາະ. ນີ້ຄືບັນຍາກາດຍາມແລງເນາະ. ອັນນີ້ເຮົາກໍຈະໄດ້ກັບຫ້ອງກັບຫໍແລ້ວເນາະ ບັດນີ້ເນາະ. ມື້ນີ້ເຮົາກໍໄດ້ມາເກືອໄກ່ເນາະ, ເກືອໄກ່ຢູ່ຕາມ ຢູ່ ມີແຕ່ໄກ່ຕີເດີ ຢູ່ຂໍເຮົາບໍ່ມີໄກ່ລາດເນາະ. ກໍຄືລາຄາຂາຍກໍບໍ່ແພງດອກ 6-7 ພັນນີ້ແຫຼະ. ໃຜຢາກໄດ້ກໍ ດຽວໄກ່ເຮົາມັນງາມ ເຮົາຊິເອົາລົງອີກເທື່ອໜຶ່ງເນາະ. ມື້ນີ້ກໍມາເຮັດເຄາະໄກ່ເນາະ. ໂອ້ຍ ເໜື່ອຍ ໄມ່ໄດ້ເມື່ອຍນະ ເໜື່ອຍ. ອັນນີ້ຄືໄກ່ ອະນາໄມເຄາະໄກ່ເຄາະກາເນາະ ມື້ນີ້ກໍເນາະ ຄືກິດຈະວັດປະຈຳວັນຂອງເຮົາ. ຄືເປົ້າໝາຍອະນາຄົດກໍຄືແບບຈະມີຟາມໄກ່ເປັນຂອງຕົວເອງ ແລ້ວກໍມີເຊເວັ່ນຈັກເຊເວັ່ນໜຶ່ງເນາະ. ອັນນີ້ຄືຄວາມຝັນ.